ຂົ້າ ກິນເຂົ້າກັບໝາກມ່ວງ ບໍ່ມີແນວກິນ. ໂອ້ ກິນເຂົ້າກັບໝາກມ່ວງ ນີ້ ບໍ່ມີແນວກິນໄດ໋ລູກເອີຍ. ແຊບບໍ່? ແຊບຢູ່. ອໍ ຫວານ ຫວານ. ໄປເອົາມາໃສໝາກມ່ວງນີ້ ຮະ? ເກັບເອົາ. ເກັບເອົາ. ເຈົ້າ. ໂອ້ ຕົ້ນຂອງເພິ່ນບໍ່? ໂດຍ. ເອົາ ຂ້ອຍຊື້ຂອງກິນມາໃຫ້ເດີ. ໂດຍ ໂດຍ. ນີ້ຂອງກິນ. ສາທຸ. ເອົາ ແກະເອົາ ແກະເອົາ. ສາທຸ. ເອົາ ແກະເອົາກ່ອນນີ້ ເຂົ້າປຸ້ນອັນນີ້. ໂຕນີ້ເຂົ້າປຸ້ນ. ບໍ່ມີບ່ອນໃສ່ ຖ້ວຍກໍບໍ່ມີໝົດແຫຼະ. ໄດ້ແລ້ວ ຍັງກິນຕອນທ່ຽງ. ອັນນີ້ຂະໜົມ ອັນນີ້ ຂະໜົມ. ສາທຸ ສາທຸ. ແລ້ວໝາກແຕງ ກໍຊິເຄີຍກິນນີ້ບໍ່ ຕັ້ງແຕ່ຢູ່ປ່າຢູ່ດົງ ບໍ່ໄດ້ກິນຫຍັງເລີຍເນາະ. ບໍ່ໄດ້ກິນຫຍັງເດ້ ກິນແຕ່ນີ້ນະ. ອັນນີ້ຍາມໝາກມ່ວງນີ້ ກິນໝາກມ່ວງ ບໍ່ມີໝາກມ່ວງແຫຼະ. ໂອ້ ມື້ກິນ ໝູ່ບໍ່ໄດ້ກິນແລ້ວ ເຂົ້າກໍບໍ່ຄືກັນ ໄປຫາທານ ຂໍທານກິນນະ ເວົ້າແລ້ວກໍໄດ້. ລູກເອີຍ ເຮັດໄດ້ ຈົນບໍ່ເຫັນໜ້າພໍ່ເລີຍ. ໂອ້ ແປວ່າເສຍແຕ່ເກີດພຸ້ນ. ໂດຍ ໂດຍ. ໂອ້ ເປັນອັນນັ້ນດອກ ບໍ່ເຫັນແຕ່ດົນແລ້ວພໍ່ ບໍ່ເຫັນໜ້າເລີຍພໍ່ ແມ່ຫັ້ນມັງ 10 ປາຍກວ່າປີນີ້ຫັ້ນຕາຍກໍໄດ້. ເອົາ ກິນນ້ຳ ກິນນ້ຳບາດນີ້ ໃຊ້ຈອກກິນນ້ຳ ຍົກເລີຍບໍ່? ຍົກເລີຍ. ໂອເຄ ບໍ່ມີໃຜກິນນຳ ຍົກເລີຍ ຍົກເລີຍ ຍົກໂລດ ຢູ່ຄົນດຽວ ເອົາສະບາຍ ສະບາຍ ເອົາແລ້ວ ເອົາ ເອົາ ກິນ ກິນ ກິນ. ໄອ້ ຫາກຂໍຫຼາຍເທື່ອ ຕົວເອງກໍຂໍຫຼາຍເທື່ອ ແມ່ນ ລະອາຍ. ແມ່ນ ລະອາຍກໍແມ່ນ ບ່ອນນີ້ເກງໃຈເພິ່ນ ລະອາຍ ເກງໃຈໂພດ. ໂອ້ ອົດເອົາກໍອົດ ດຳກາບສອງກາບນີ້ນະ. ອໍ ບາງເທື່ອເປັນມື້ເພິ່ນບໍ່ໄດ້ກິນກໍມີເດ້ລູກ. ເຄີຍກິນເຂົ້າແຫ້ງຢູ່ບໍ່? ກິນ. ເຄີຍຢູ່ບໍ່ ແບບປະໄວ້ມັນແຫ້ງບໍ່? ໂດຍ ໂດຍ. ອົດໄວ້ເນາະ ເອົາໄວ້ກິນອີກເທື່ອ. ກິນ. ກິນເລັກນ້ອຍຫັ້ນແຫຼະ ປັບມັນບໍ່ມີຫັ້ນ ກິນເລັກນ້ອຍ ຖ້າປັ້ນນີ້ກໍພໍ ກອບໜຶ່ງແລ້ວກໍເອົາ. ເນາະ ພີ່ນ້ອງ ເປີດພາບມາຕອນນີ້ກໍຢູ່ທີ່ຕະຫຼາດຕາຫຼຽວ ພີ່ນ້ອງເນາະ ກໍຄືເຂົ້າມາຊື້ສິ່ງຂອງໃຫ້ທາງພໍ່ສົມມື້ວານນີ້ແຫຼະ ພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງ ກໍມາຮອດຈອດເຖິງຕະຫຼາດຈຸດສຸມວ່າຊັ້ນຊະເນາະ. ກໍເລີຍຊິຊື້ຂອງຢູ່ຂອງກິນ ພີ່ນ້ອງ ໄປຝາກທາງພໍ່ສົມເພິ່ນມື້ວານນີ້ແຫຼະ ພີ່ນ້ອງເນາະ. ກໍເຂົ້າໄປຄັ້ງແລກ ທາງນາຍບ້ານເພິ່ນກໍແນະນຳມາທາງທີມງານວ່າຊັ້ນຊະ ພີ່ນ້ອງເອີຍເນາະ. ໂດຍ ໄປຊະພີ່ນ້ອງ ດຽວເຮົາໄປເລາະຊື້ຂອງກິນກັນເລີຍເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິຊື້ຫຍັງ ກໍບໍ່ຮູ້ກັນເນາະ ພີ່ນ້ອງ ກໍຊິຊື້ມົ້ວໄປເລີຍ. ຈັກເພິ່ນຊິມັກຫຍັງກໍບໍ່ຮູ້ກັນ ພີ່ນ້ອງເນາະ. ປະມານນີ້ແຫຼະ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງ ທາງນີ້ກໍມາຫາຊື້ຂອງຢູ່ຂອງກິນ. ໂອ້ ສະບາຍດີເດີພໍ່ຄ້າເດີ ພໍ່ຄ້າແມ່ຄ້າ ພີ່ນ້ອງເອີຍເນາະ. ມາຊື້ຂອງກິນກ່ອນ ພີ່ນ້ອງເອີຍ. ໂອ້ ເຂົ້າປຸ້ນຖົງເທົ່າໃດນີ້? ເຂົ້າປຸ້ນຫຼືເຂົ້າອັນໝີ່ບໍ່ນີ້? ຖົງ 10. ຖົງ 10 ພັນບໍ່? ອໍ ເອົາໃຫ້ແດ່ຖົງໜຶ່ງ ແລ້ວກະໝູນຳເດີ. ອັນນີ້ຫໍ່ສົມໝູບໍ່? ຫໍ່ສົມຫຍັງ? ສົມໝູ. ຂາຍແນວໃດອັນນີ້? ຫໍ່ 5,000. ຫໍ່ 5,000 ເອົາສອງຫໍ່ເນາະ. ແລ້ວກະຂະໜົມອັນນີ້ຂາຍແນວໃດນີ້? 2,000. ກໍ 2,000. ເອົາ 10 ພັນກໍໄດ້ ເອົາ 10 ພັນ. ອັນນີ້ເນາະ ບັດ ປີ້ງອັນນີ້ເນາະ. ອັນເທົ່າໃດກໍ? ໂດຍ ຢ່າງລະ 10. ອັນນີ້ກໍ 10 ພັນເນາະ. ແມ່ນ. ໂອເຄ ໂດຍ ມະເຂືອ ພີ່ນ້ອງເນາະ ໝາກແຕງ ເອົາໝາກແຕງເພິ່ນໄປກິນແຈ່ວບໍ່ເນາະ. ເປັດເທົ່າໃດ? ປີ້ງໄກ່ເອົາບໍ່? ໂດຍ ເອົາ ປີ້ງ ພໍດີ 40. 40 ພັນເນາະ. ເອົາໝາກແຕງ ໝາກແຕງຖົງເທົ່າໃດ? 10 ພັນ ເອົາຢ່າງລະ 10 ພັນ ພີ່ນ້ອງເນາະ. ໃຫ້ເພິ່ນໄປຕຳ ພີ່ນ້ອງເອີຍ 50. ເນາະ ພີ່ນ້ອງ ໃສ່ທາງແມ່ຄ້າເພິ່ນ ຂອບໃຈ. ໂທ້ ພີ່ນ້ອງເນາະ. ນີ້ແຫຼະເນາະ ພີ່ນ້ອງ ມາຮອດຈອດເຖິງ ພີ່ນ້ອງ ບ້ານພໍ່ສົມເພິ່ນເນາະ ພີ່ນ້ອງເນາະ. ໂອ້ ໂທ້ ຜູ້ ຂີ້ໄຟເພິ່ນໜຶ້ງເຂົ້າໜຶ້ງນ້ຳເນາະ ພີ່ນ້ອງ. ແລ້ວລະບໍ່ນີ້ເນາະ? ໂອ້ ຄຸນ້ຳລາວກໍໄດ້ ພີ່ນ້ອງເນາະ. ໂອ້ ເຮັດຫຍັງອັນນີ້? ສະບາຍດີ ສະບາຍດີ. ມາກິນເຂົ້າ ກິນເຂົ້າກັບໝາກມ່ວງ ບໍ່ມີແນວກິນ. ໂອ້ ກິນເຂົ້າກັບໝາກມ່ວງ ນີ້ ບໍ່ມີແນວກິນໄດ໋ລູກເອີຍ. ແຊບບໍ່? ແຊບຢູ່. ອໍ ຫວານ ຫວານ. ໄປເອົາມາໃສໝາກມ່ວງນີ້ ຮະ? ເກັບເອົາ. ເກັບເອົາ. ເຈົ້າ. ໂອ້ ຕົ້ນຂອງເພິ່ນບໍ່? ໂດຍ. ໝາກພິກເກືອ ພີ່ນ້ອງເນາະ. ອັນນີ້ບໍ່ ຕົ້ມນ້ຳກິນນະ? ນັ້ນແຫຼະ. ໄປຕັກມາແຕ່ໃສນ້ຳກິນນີ້? ເອົານ້ຳບາດານເຂົາ. ເອົ້າ ກິນນ້ຳບາດານນະ? ໂອ້ ໂດຍ ຄືວ່າແຫຼະເນາະ. ກິນນ້ຳບາດານນະ. ກິນນ້ຳບາດານ ພີ່ນ້ອງເອີຍ. ບໍ່ໄດ້ຕົ້ມໄດ້ເຕັມເລີຍເນາະ? ບໍ່ແລ້ວ. ປາ ຕ້ອງຂີ້ດິນຂີ້ກະລຸຍແລ້ວແບບນີ້. ເຮັດໄດ້ ບ້ານນອກເຂົາຄັນນີ້ນະ. ຄືວ່າລະ ຈຳເປັນເນາະ. ໂດຍ ໂດຍ. ຈຳເປັນ. ເຮັດຈັ່ງໃດລະພີ່ນ້ອງເອີຍເນາະ ລາວກໍຈຳເປັນ. ໜຶ້ງເຂົ້າໃສ່ຫວດນີ້ເນາະ. ຫວດນີ້ແຫຼະນີ້. ອໍ ມວຍ ບໍ່ແມ່ນຫວດ. ມວຍ ມວຍ ມວຍພີ່ນ້ອງເນາະ. ເຂົ້າກະໄປຂໍເພິ່ນບໍ່ ຫຼືວ່າເຈົ້າໄປຊື້ ຫຼືວ່າຈັ່ງໃດ? ຂໍເອົາ ຂໍເຂົາ ເຂົາກໍໃຫ້ຢູ່. ໃຫ້ຢູ່ເນາະ. ໃຫ້ລຳຖ້ວຍແຫຼະ. ໂອ້ ແລ້ວມາແບ່ງມາປຸງເອົາເອງ. ເອົາ ອັນນີ້ໄມ້ກ່ອນ. ເອົາເລີຍ. ແນວນັ້ນນະລູກເອີຍ ຊິເຮັດໄດ້ ມັນທຸກມັນຍາກນີ້. ເກີນວ່າທຸກລຽວລາວລູກນີ້ກໍໄດ້. ເສື້ອກໍຕົວເກົ່າເລີຍນີ້ເນາະ. ໂດຍ. ແຕ່ມື້ວານນີ້ ພີ່ນ້ອງເອີຍ. ບໍ່ມີແນວອັນນັ້ນ. ນ້ຳໄປຕັກນຳເພິ່ນບໍ່? ຂໍເພິ່ນໃຊ້ເນາະ. ຂໍເພິ່ນໃຊ້ແລ້ວ ເພິ່ນມີນ້ຳບາດານ ເອົານັ້ນແຫຼະ ນ້ຳກໍໄດ້. ອໍ ມື້ຄືນນີ້ຝົນບໍ່ໄດ້ຕົກບໍ່? ບໍ່. ໃຄແນ່ຝົນບໍ່ຕົກເນາະ. ໂດຍ. ເດີ ພີ່ນ້ອງເອີຍ ຖ້າຝົນຕົກກໍອາໄສຕາລ່າງເພິ່ນແຫຼະເນາະ. ຕາລ່າງເພິ່ນແຫຼະ ເພິ່ນເວົ້າກໍຊິເຮັດໄດ້ ອົດເອົາ. ເຮົາກໍບໍ່ໄດ້ລັກບໍ່ໄດ້ເລັມເພິ່ນເນາະ. ໂດຍ. ມີແຕ່ນອນຫຼົບຫຼີກຝົນຊື່ ໆ. ໂດຍ ໂດຍ. ຄັນແມ່ນມັນຝົນບໍ່ຕົກກໍມານອນນີ້ເນາະ. ນີ້ແຫຼະ. ກາງເວັນກາງຄືນກໍນອນຢູ່ນີ້. ໂດຍ ໂດຍ. ຫາກບໍ່ມີມຸ້ງຫັ້ນ ມັນຍາກກວ່ານັ້ນ ຍຸງ. ແຕ່ລະມື້ກິນເຂົ້າກັບອັນໝາກມ່ວງ ແລ້ວກໍຈິລໍເນາະ. ຈິລໍ ຈິລໍ ແລ້ວກໍນອກຈາກຈິລໍແລ້ວກໍມີຫຍັງອີກ? ນອກຈາກຈິລໍມີຫຍັງ? ບໍ່ມີຫຍັງແລ້ວ ໄປຫາກິນຕາມຫ້ວຍນ້ອຍນີ້ແຫຼະ. ຫ້ວຍລາງວາຍນີ້ແຫຼະ ມັນບໍ່ມີ. ຂ້ອຍຊື້ຂອງກິນມາໃຫ້ເດີ. ໂດຍ ໂດຍ. ນີ້ຂອງກິນ ພີ່ນ້ອງເອີຍ. ສາທຸ. ເອົາ ໃຫ້ບຸນ ແກະອອກ ໃຫ້ຍືນ ແກະອອກ ສາທຸ. ເອົາແກະອອກກ່ອນນີ້ ແກະ ດຶງອອກ ດຶງຜູກຈັບພົກ ດຶງອອກໂລດ ດຶງອອກ ນີ້ເດ້ ໃສ່ສົ້ນມັນ ບໍ່ເຫັນສົ້ນມັນ ເອົ້າ ບໍ່ເຫັນສົ້ນມັນ ເດໆໆ ສົ້ນມັນ ໂອເຄ. ໂອ້ ສາທຸແລ້ວ ລູກຫຼານໃຫ້ມາຕ້ອນມາອັນນັ້ນ ຂອງຢູ່ຂອງກິນນີ້ຄົບນີ້ ເອົາ ແມ່ນຫຍັງແມ່ນຫຍັງກໍມີໝົດ ເຂົ້າໜອກເຂົ້າໜົມກໍໄດ້. ສາທຸ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ປີ້ງໄກ່ກໍມີນີ້. ໂອ້ ພີ່ນ້ອງເອີຍ. ໃຫ້ມັນລ່ຳລວຍ ລ່ຳລວຍໂລດ ຕົວນີ້ຕໍ່ໄປເດີ ລູກຫຼານເອີຍ ຊິເຮັດໄດ້. ໂດຍ ໂດຍ. ມາທານມາອັນນັ້ນໃຫ້ກິນນີ້ ມັນບໍ່ມີແນວກິນນີ້ ເຂົ້າກໍໄປຂໍໝູ່ ອີຫຍັງກໍໄປຂໍໝູ່. ສາທຸ ສາທຸ. ໂຕ ພີ່ນ້ອງ ເພິ່ນເຫັນຂອງກິນກັນເນາະ. ອອກມາກິນເລີຍເລີຍພໍ່ ນີ້ ອອກມາກິນເລີຍ. ບໍ່ໄດ້ເຄີຍຊື້ຂອງກິນ ພົບຂອງກິນຈັກເທື່ອເນາະ. ບໍ່ໄດ້ພົບຂອງກິນເດ້. ມີແຕ່ ມັນບໍ່ມີແນວຊື້ ບໍ່ມີເງິນ ບໍ່ມີຫຍັງ. ນີ້ແຫຼະພີ່ນ້ອງເນາະ ປີ້ງໄກ່. ແຕ່ລະມື້ກິນເຂົ້າໝາກມ່ວງ ໝາກມ່ວງ ຈິລໍ ຈິລໍ. ເອົາ ເຊີ ເຊີ ມາ ມາ. ເອົາ ກິນ ກິນ ນຳ ມາ ກິນເລີຍ ກິນເລີຍ ກິນເລີຍພໍ່. ກິນ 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 ເຂົ້າປຸ້ນອັນນີ້. ໂຕນີ້ເຂົ້າປຸ້ນ. ບໍ່ມີບ່ອນໃສ່ ຖ້ວຍກໍບໍ່ມີໝົດແຫຼະ. ໄດ້ແລ້ວ ຍັງກິນຕອນທ່ຽງ. ອັນນີ້ຂະໜົມ ອັນນີ້ ຂະໜົມ ສາທຸ ສາທຸ. ແລ້ວໝາກແຕງ. ເຈົ້າຢາກເຮັດແນວໃດກໍກິນ ຢາກຕຳບໍ່ ຫຼືວ່າຊິປາດກິນກໍແລ້ວແຕ່ເຈົ້າເດີ. ສາທຸ ສາທຸ ລູກເອີຍ ກິນເຂົ້າຮະ. ເອົາກ່ອນ ເອົາກ່ອນ. ດຽວຕອນທ່ຽງພຸ້ນແຫຼະ ຊິອອກໄປກິນຢູ່ນອກ. ໂດຍ ໂດຍ. ໂຕ ພີ່ນ້ອງເອີຍ ລາວຍັງບໍ່ປະຢູ່ໝາກມ່ວງລາວເນາະ ຍັງແຊບຢູ່ໝາກມ່ວງ. ແຊບໄດ໋ ກິນກັບເຂົ້າອະ ແລ້ວໄດ໋. ແລ້ວຢູ່ໄດ໋ເນາະ. ແລ້ວຢູ່. ໂດຍ ໂດຍ. ອ່ະ ພີ່ນ້ອງ ຕອນນີ້ກໍ ໂອ້ ລາວກິນເຂົ້າກັບປີ້ງໄກ່ເນາະ. ຢູ່ດີມີແຮງ. ໂຕ ແລ້ວເຮົາ ກໍເພິ່ນມາຊື້ມາຕ້ອນໃຫ້. ເຮົາກໍຊິເຄີຍກິນນີ້ບໍ່ ຕັ້ງແຕ່ຢູ່ປ່າຢູ່ດົງ ບໍ່ໄດ້ກິນຫຍັງເລີຍເນາະ. ບໍ່ໄດ້ກິນຫຍັງເດ້ ກິນແຕ່ນີ້ນະ ອັນນີ້ຍາມໝາກມ່ວງນີ້ກິນໝາກມ່ວງ ບໍ່ມີໝາກມ່ວງແຫຼະ. ໂອ້ ມື້ກິນໝູ່ບໍ່ໄດ້ກິນແລ້ວ ເຂົ້າກໍບໍ່ຄືກັນ ໄປຫາທານ ຂໍທານກິນນະ ເວົ້າແລ້ວກໍໄດ້. ລູກເອີຍ ເຮັດໄດ້ ໂດຍ ພໍ່ນີ້ຂັບຈົນຢາລໍ ຄັນວ່າເບິ່ງເວລານີ້ກໍໝົດເທົ່ານັ້ນແລ້ວ. ເອົາ ກິນ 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 ພີ່ນ້ອງເນາະ. ກິນເຂົ້າ ກິນເຂົ້າ. ໝາກພິກກໍບໍ່ໄດ້ຕຳນະ ຍາວນະ. ບໍ່ມີປາແດກເນາະ. ບໍ່. ເອົາ ສຸດໜ້າສຸດໃນພີ່ນ້ອງເນາະ. ກິນສ່ຳນີ້ໄປກ່ອນ ບັນເທົາໄປກ່ອນເນາະ. ໂດຍ ໂດຍ. ນີ້ແຫຼະ ຕອນທ່ຽງກໍກິນເຂົ້າປຸ້ນ. ເຂົ້າປຸ້ນຂະໜົມຈີນຫັ້ນແຫຼະພີ່ນ້ອງ. ຊາໄທເຮົາເອີ້ນ ໄທເຮົາ. ນ້ຳກໍນ້ຳບາດານເນາະ. ນ້ຳບາດານ ຕົກໃນຕຸກຫັ້ນແຫຼະ. ໝົດແລ້ວໄປເອົາ. ນັ້ນນະ. ແມ່ນໆ ໆ ນ້ຳອັນນັ້ນກໍບາດານ. ນ້ຳບາດານນີ້ກໍເນາະ ຕຸກຫັ້ນ. ໂອ້ ໝໍ້ໜຶ່ງກໍຈົນບິດຈົນບ້ຽວເລີຍເນາະ. ຈອກແລ້ວພີ່ນ້ອງ ຈອກຈົນຂຶ້ນຂີ້ສະໜິມເລີຍເນາະ. ບໍ່ມີໂອ ມີແຕ່ຈອກພີ່ນ້ອງ. ໂອ້ ໃຄແນ່ຟືນຫຼາຍແຖວນີ້ເນາະ. ເຂົາວ່ານັ້ນ ເອົາໃສ່ກໍໄດ້ ເກັບເອົາ ໃສ່ກໍໄດ້ ເກັບເອົາຟືນ. ຢູ່ໃສກໍໄດ້ວ່າຊັ້ນຊະ. ບັດມັນຮ້ອນກໍພຸ້ນແຫຼະ ໄປຫານອນຢູ່ແຖວປ່າພຸ້ນແຫຼະບັດນີ້ເນາະ. ເອີ ນອນໃນດົງຫັ້ນແຫຼະ ໃນປ່ານີ້ແຫຼະ ແຖວປ່າແຖວດົງແຫຼະພີ່ນ້ອງເນາະ. ກາງຄິວນະ. ມັນອາກາດເຢັນກໍເຂົ້າມານອນເຮືອນບັດ. ໂຕມຸ້ງເນາະ ບໍ່ມີມຸ້ງ. ເອີ ມຸ້ງນະ ນອນວີເບິດມື້ເບິດຄືນເລີຍ. ອໍ ໂຕ ເປັນໄງເນາະ. ຍາມຮ້ອນນີ້ບໍ່ໄດ້ຕຸ້ມຜ້າຫົ່ມເນາະ. ບໍ່. ນອນເອົາເສື້ອໂຕນີ້ແຫຼະນອນ. ໂອ້ ເສື້ອຄາຄິງ ເສື້ອຄາຄິງ ຊົງຄາຄິງນັ້ນນີ້ ຊົງກະຊົງສັບ. ຊົງຍາວນີ້ບໍ່ໄດ້ນຸ່ງມັນ ເສຍດາຍ. ເສຍດາຍເນາະ ຕົວດຽວນີ້. ເອີ ເອີ ມີຕົວດຽວເອົາໄວ້ນຸ່ງແບບຍາມຈຳເປັນເນາະ. ເອີ ຄັນນຸ່ງໄປ ບຸນທານບໍ່. ມີກະລະຢູ່ໃນບ້ານນີ້ໄປທັງໝົດ. ສົມມຸດຊິນຸ່ງກໍມັນຊິຂາດ. ໂອ້ ມ່ວງກໍໃກ້ຊິຮ່ວງແລ້ວບໍ່ ຫຼືວ່າຍັງຫຼາຍຢູ່ບໍ່? ຢາກໝົດແລ້ວໄດ໋ ຍັງອີກມື້ໜຶ່ງສອງມື້ນີ້ແຫຼະ. ມ່ວງກໍໄດ້ ຊິໝົດແລ້ວ ອາຫານກໍໄດ້. ໂອ້ ໄປຫາກິນທາງໃດອີກບັດນີ້. ມີແຕ່ຈິລໍຫັ້ນແຫຼະເນາະ. ເອີ ຈິລໍຈິມັນຫັ້ນແຫຼະ. ຍາມມັນ ແລ້ວກໍເຫັດບາດນີ້ ເຫັດ ເຫັດກະຢາກໝົດແລ້ວ ເບິດແລ້ວເນາະ. ຍັງແຕ່ເຫັດເຜາະ ຫາກບໍ່ເຫັນຫຸ່ງນີ້ ຕາມົວໆນີ້ ເບິ່ງບໍ່ໄດ້ເດ້ ມັນຫາບໍ່ໄດ້ ຂອງມັນແຕກເຫີກເດ້. ລືມ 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 ເຈົ້າບໍ່ເຫັນຫຸ່ງ. ເອີ ລືມ ບໍ່ເຫັນຫຸ່ງປານໃດ. ເຫັນພໍມົວໆພາງໆເນາະ. ເອີ ພໍພາງໆ ໄປນຳໝູ່ບໍ່ໄດ້. ເອີ ໝູ່ເອົາເງິນແຊໆກໍບໍ່ໄດ້ ຕົວເອງບໍ່ມີເງິນ. ເອີ ຮອດພໍກີບ. ແລ້ວແຕ່ຊາວບ້ານເພິ່ນຊິຄິດເຫັນເນາະ. ເອີ ຊາວບ້ານເພິ່ນໃຫ້ບໍ່ລະເລັກບໍ່ລະໜ້ອຍ ບໍ່ລະເລັກບໍ່ລະໜ້ອຍຫັ້ນ. ເອີ ໃຫ້ກໍບໍ່ນຳ 10 ດາວ 5 ຫັ້ນແຫຼະ. ພໍໄດ້ຊື້ໝາກພິກນີ້ນະ. ຊື້ພິກມາຕຳແຈ່ວກິນເນາະ. ເອີ ຈຳເປັນແຫຼະ. ຈຳເປັນແຮງ. ເອີ ຈຳເປັນແຮງໄດ໋ ໝົດບ້ານໝົດແຖວນີ້ຈຳເປັນແຮງ ແຕ່ຜູ້ຂ້ານີ້ແລ້ວ. ເບິດໃນບ້ານມີແຕ່ເຈົ້ານີ້ບໍ່? ໂດຍ ໂດຍ. ໂອ້ ພໍ່ເຈົ້າເສຍແລ້ວບໍ່? ອໍ ຕາຍແຕ່ດົນແລ້ວ. ຕາຍແຕ່ດົນແລ້ວເນາະ. ໂດຍ ໂດຍ. ຄືວ່າແລ້ວ ອາຍຸກໍຫຼາຍແລ້ວ ທາງພໍ່ກໍໄດ້ ເຂົາກໍ 50 ປາຍແລ້ວ 55 ບໍ່? ຄືເຈົ້າມາເວົ້າມື້ວານນີ້ ຄືວ່າແມ່ເສຍແຕ່ເກີດພຸ້ນບໍ່? ບໍ່ ແມ່ເສຍຫວ່າງ 10 ປີມານີ້ 15 ປີຫວ່າງນີ້. ອໍ ແຕ່ພໍ່ເດ້ຊະ? ພໍ່ຫັ້ນຈົນບໍ່ເຫັນໜ້າພໍ່ເລີຍ. ອໍ ແປວ່າເສຍແຕ່ເກີດພຸ້ນ. ໂດຍ ໂດຍ. ໂອ້ ມັນເປັນອັນນັ້ນດອກ ບໍ່ເຫັນແຕ່ດົນແລ້ວພໍ່ ບໍ່ເຫັນໜ້າເລີຍພໍ່. ແມ່ຫັ້ນມັງ 10 ປາຍກວ່າປີນີ້ຫັ້ນຕາຍກໍໄດ້. ອໍ ສະແດງວ່າ ອໍ ຢູ່ນຳໝູ່ຊື່ໆ ບັດໝູ່ຫາຍແລ້ວໝູ່ໄລ່ລົງຈາກເຮືອນແລ້ວກໍແລ້ວໄປ ບໍ່ມີຫຍັງ ດິນນອນທ່ອນຫຍ້າກໍບໍ່ມີ ໄຮ່ນາຕາກ້າກໍບໍ່ມີ ບໍ່ມີບ່ອນເຮັດ. ເຊົ້າກິນຄ່ຳນີ້ແຫຼະ ຫັ້ນບໍ່ໄດ້ເຂົ້າໄດ້ນ້ຳກໍແລ້ວ. ເຈົ້າມີພີ່ນ້ອງຈັກຄົນຊະພໍ່? ບໍ່ມີ. ອ້າຍເອື້ອຍນ້ອງບໍ່ມີເລີຍບໍ່? ບໍ່ມີເລີຍເດ້ ຂ້ອຍຜູ້ດຽວໂຄໂລເດ້. ໂອ້ ລູກ ຊື່ວ່າລູກຄົນດຽວນີ້. ໂດຍ. ເອີ ເປັນອັນນັ້ນນະ. ໂດຍ ໂດຍ ໂດຍ. ເອົາ ກິນນ້ຳ ກິນນ້ຳບາດນີ້ ໃຊ້ຈອກກິນນ້ຳ ຍົກເລີຍບໍ່? ຍົກເລີຍ. ໂອເຄ ບໍ່ມີໃຜກິນນ້ຳ ຍົກເລີຍ ຍົກເລີຍ ຍົກໂລດ ຢູ່ຄົນດຽວ ເອົາສະບາຍ ສະບາຍ ເອົາແລ້ວ ເອົາ ເອົາ ກິນ ກິນ ກິນ. ເພາະວ່າລາວກິນເຂົ້າແຕ່ດົນແລ້ວ ພີ່ນ້ອງເນາະ ບ່າວນ້ອຍເຮົາກໍມາຮອດ ກໍພໍດີເຫັນເພິ່ນກິນ ກໍອາດຊິອີ່ມຫັ້ນແຫຼະ. ມາກໍພໍດີເພິ່ນກິນແຕ່ດົນໆພຸ້ນແຫຼະ ອາດຊິອີ່ມແລ້ວ. ເອີ ຕອນທ່ຽງພຸ້ນແຫຼະບາດນີ້ເນາະ. ໂດຍ ກິນໃໝ່ ໂດຍ ເກັບໄວ້ດີໆເດີ ກິນໃໝ່ ເອີ ເອົາ ເກັບໄວ້ ເກັບໄວ້ ເອົາ ຫ້ອຍໄວ້ ຢ້ານໝາຢ້ານແມວເດ້. ເອີ ເຊື່ອມໄວ້ດີໆ ໃສ່ມວຍຫ້ອຍໄວ້ບໍ່ ຫຼືວ່າຈັ່ງໃດ? ເອົາ ເກັບ ເກັບ ເກັບ. ໂອ້ຍ ໄດ້ກິນແລ້ວ ພວກລູກຫຼານໃຫ້ມາໃຫ້ນີ້ ບໍ່ຊິເອົາຫຍັງຊື້. ແມ່ນແລ້ວ ປານນີ້ກໍ 40-50 ແຫຼະກວ່າອີກ. ໝາກແຕງແນ່ນີ້ ເບິດເທົ່ານີ້ກໍ 50 ພັນ ພໍດີເລີຍ ເວົ້າຖືກ ພໍດີເລີຍແຫຼະ ເວົ້າຖືກເລີຍນີ້. ໂອ້ ເວົ້າຖືກ ເຂົ້າປຸ້ນແນ່ນີ້ ເອົາ ແມ່ນ 50 ສົ້ມໝູ. ສົ້ມໝູ ເຫັນບໍ່ ສົ້ມໝູ? ເອີ ຢູ່ຫັ້ນແຫຼະ ນີ້ ນີ້ເລີຍ ນີ້ ນີ້ເດ້ ນີ້ເດ້ ເດ້ ສອງຫໍ່ນີ້. ມັກຢູ່ບໍ່ສົ້ມໝູນີ້? ມັກແຫຼະ ຕົວນີ້ແຫຼະຄືຢາກກິນນະ ໂອ້ ມັນບໍ່ໄດ້ກິນນີ້ຈັກ ສົ້ມຜັກ ສົ້ມຜັກສ້ຽນ ຫຼືວ່າສົ້ມໝູເນາະ? ບໍ່ ບໍ່ໄດ້ກິນນະ ຕົວນັ້ນເປັນກະເພາະໄດ໋. ໂອ້ ເປັນກະເພາະບໍ່? ໂດຍ ໂດຍ. ແຕ່ວ່າສົ້ມໝູນີ້ກິນເນາະ? ກິນ ສົ້ມໝູນີ້. ໂອ້ ພີ່ນ້ອງເອີຍ ລາວມັກສົ້ມໝູ ພໍດີບ່າວນ້ອຍຊື້ມາຖືກເລີຍ. ເອີ ເອີ ເຂົ້າປຸ້ນນີ້ກິນຢູ່ເນາະ? ເຂົ້າປຸ້ນ ກິນ ກິນເຂົ້າປຸ້ນນີ້ລູກເອີຍ. ຂະໜົມນີ້ກິນເລີຍ ເລີຍ ນີ້ ນີ້ກິນໂລດຂະໜົມນີ້. ເອີ ຊື້ມາ ມັນ ຖ້າວ່າປະໄວ້ມັນບູດມັນເອົາເດ້. ກິນໂລດ ກິນໂລດຂະໜົມ. ເອີ ນີ້ ພີ່ນ້ອງເອີຍ ມາກິນຂະໜົມ ນ້ອຍເລີຍຈ້າ. ເອີ ເອົາ ກິນ ກິນ ກິນເລີຍ ກິນເລີຍ ກິນເລີຍ. ແຕ່ພີ່ນ້ອງເນາະ ໂດນຢູ່ໂຄກຢູ່ປ່າບໍ່ໄດ້ກິນເຂົ້າໜົມ ຫາການີ້ແຫຼະມາພົບມາພໍ້ນີ້. ຄືວ່າແຫຼະເນາະ ຢູ່ ບໍ່ມີແນວຊື້ ເຫັນຢູ່ເຂົາເພິ່ນມາຂາຍກໍບໍ່ມີແນວຊື້ເລີຍຢູ່. ຄັນບໍ່ຊື້ກໍມີແຕ່ຊື້ເຂົ້າແຫຼະເນາະ. ເອີ ຊື້ເຂົ້າຢ່າງດຽວ. ກໍມີເງິນກໍໄດ້ ແຕ່ຂໍຫຼາຍກໍ ໂອ້ຍ ບໍ່ໄຫວ. ບໍ່ໄດ້ ຂໍຄູ່ມື້ຄູ່ເວັນບໍ່ໄດ້ນະ. ມັນຕັ້ງ 10 20 ປີຂໍເລື້ອຍໆນີ້ ສັ່ງເຂົາ ເພິ່ນສັ່ງນະ. ແມ່ນແຫຼະ ແມ່ນໆໆ. ມັນເປັນອັນນັ້ນແຫຼະ. ເອີ ໄປເນາະ ພີ່ນ້ອງເອີຍ. ບໍ່ກິນວ່າເພິ່ນນີ້ ບໍ່ກິນເຈົ້າ. ເອົາເລີຍ ເອົາເລີຍ ພໍ່ ເອົາເລີຍ ເອົາເລີຍ. ຂ້ອຍເຫັນເຈົ້າກິນ ຂ້ອຍກໍດີໃຈລະ. ບໍ່ຕ່າງກັບອາເບີຍ ພີ່ນ້ອງເນາະ ຄອບຄົວນີ້ກໍໄດ້. ໂອ້ ທາງພໍ່ເພິ່ນກໍໄດ້ ຢູ່ຜູ້ດຽວຄືກັນ ພີ່ນ້ອງເນາະ. ອາເບີຍຢູ່ຜູ້ດຽວ. ແມ່ນ. ຈຳເປັນມາແຫຼະ. ແມ່ນແຫຼະ ເຮັດຈັ່ງໃດລະເນາະ. ຢູ່ຊຸມຊາມຕາຍ ເວົ້າແນວນັ້ນເສຍ. ຢູ່ຊາມເບິດລົມຫາຍໃຈເນາະພໍ່ເນາະ. ແມ່ນແຫຼະ ແມ່ນແຫຼະ. ແມ່ນແຫຼະ ເປັນກຳລັງໃຈໃຫ້ສູ້ໆ. ໂດຍ. ຢູ່ໄປນີ້ແຫຼະ. ແຕ່ຄົນກວ່າເຮົາກໍມີຄຶດໃສ່ນັ້ນເດີພໍ່. ແມ່ນແຫຼະ ແມ່ນແຫຼະ ກໍຄຶດໃນນັ້ນແຫຼະ. ໂອ້ ພໍຢູ່ໄດ້ຢູ່. ແມ່ນ ພໍຢູ່ໄດ້. ໃຫ້ຄຶດໜ້ອຍໜຶ່ງແຫຼະ ໂອ້ ຢາກໃຫ້ມັນໝົດແລ້ວກໍແລ້ວໄປ ມັນຈັ່ງສະຫວ່າງ. ໂດຍໆ. ແຕ່ວ່າບໍ່ຢາກເປັນຄົນຢາກໄປໄວໆນີ້ບໍ່? ແມ່ນແຫຼະ ໂດຍໆ. ແຮງກະເຕັກ ເຂົ້າໄປຄຶດນັ້ນນະ ລົງໄປນີ້ຕົກນະລົກນີ້ ແຮງກະເຕັກໄປຈົບຊີວິດເຈົ້າຂອງໄວນະ. ໂດຍໆ. ແຮງບໍ່ໄດ້ເກີດເປັນຄົນແລ້ວບາດນີ້. ຢ້ານວ່າບໍ່ຈັກ ປະມານນີ້ ເຂົານອນບໍ່ຈັກແລ້ວນະ. ຂ້ອຍກໍເຄີຍສຶກສາເຄີຍຮຽນມາຢູ່. ໂດຍໆ. ໄປສົມມຸດວ່າຈົບຊີວິດເຈົ້າຂອງ ໂອ້ ແຮງໜັກເດ້ພໍ່ເອີຍ. ແມ່ນແຫຼະ ແມ່ນແຫຼະ. ຢູ່ໄປນະລົກນີ້ ປາດ ຕ້ອງແຮງຈັກຊິ ຈະວ່າຈັ່ງໃດ? ເຄີຍທາງໄດ້ຍິນທາງຍາພໍ່ຍາມະຫາເພິ່ນເວົ້ານະ. ເຮົາມາຄິດໃສ່ວ່າເຮົານີ້ມັນທຸກມັນຍາກກວ່າໝູ່ ລື່ນໝົດທັງຫຼາຍນະ. ບ່ອນນັ້ນແຫຼະຊິຄິດນະ ຄິດແຮງອີ່ຫຼີຫຼໍ. ມັນເປັນອັນນັ້ນນະ. ແຕ່ເຈົ້າລືມມອງໄປທາງໜຶ່ງເດີພໍ່ເດີ. ໂດຍໆ. ຈະລືມມອງໄປທາງ ຄືຈະມອງຂຶ້ນເທິງຟ້າ ແຕ່ວ່າຢູ່ໃນດິນນີ້ຍັງຫຼາຍຄົນ. ໂດຍໆ. ກໍຄືຢູ່ໂຮງໝໍນີ້ແຫຼະ. ໂດຍ. ຄົນທີ່ວ່າແຂນຂາດຂາຂາດ ໂດຍ ແຮງໜັກກວ່າເຈົ້າ. ໂດຍ ແມ່ນແຫຼະ. ເພິ່ນແຮງທຸກກວ່າເຈົ້າອີກເດ້. ໃຫ້ຄິດເອົາແນວນັ້ນເດີພໍ່ເດີ. ແນວນັ້ນແຫຼະ ຈະໄດ້ຮັກ ຄິດແນວໜຶ່ງເປັນອັນນັ້ນ. ເຮົາມີ ແບບນັ້ນ ເຮົາຄິດມາຫຼາຍເທື່ອ ຄິດມາແນວໜຶ່ງຫັ້ນໃຈສັ່ນໄດ໋ ລູກເອີຍ. ບໍ່ວ່າດອກ. ໂອ້ ລຳບາກກາກຳມາເຫຼືອຫຼໍ. ແມ່ນໆ. ຜູ້ອື່ນບໍ່ໄດ້ລຳບາກເທົ່າເຮົາ. ມາຄິດໃຫ້ເອົາຊີວິດເກີດຊາດນີ້ມັນມາທຸກມາຍາກຫຼາຍແທ້. ແມ່ນໆໆ. ເປັນອັນນັ້ນນະລູກເອີຍ. ຍັງມີຫຼາຍຄົນທີ່ທຸກກວ່າເຮົາ. ເປັນອັນນັ້ນນະພໍ່ ເປັນອັນນັ້ນ ຄິດແນວນັ້ນບໍ່ໄດ້ລູກ. ແຕ່ວ່າຢູ່ໃນໝູ່ບ້ານມີແຕ່ເຈົ້າເນາະ. ໂດຍໆ. ກໍບໍ່ຕິເຈົ້າຫັ້ນແຫຼະ ເພາະວ່າເຈົ້າຍັງບໍ່ຮູ້ຫຼາຍສິ່ງຫຼາຍຢ່າງເນາະ. ໂດຍໆ. ຄົນເຮົາມັນກໍຍັງບໍ່ໄດ້ຮູ້ຫຼາຍສິ່ງຫຼາຍຢ່າງ. ອາຍຸແກ່ຊື່ ຈົນຈະເຖົ້າ ບໍ່ໄດ້ມີຫຍັງຈັກດີນະ. ແມ່ນ. ເຖົ້າແລ້ວ ກາຍວ່າເຖົ້າແລ້ວ 50 ປາຍແລ້ວ ມັນເຖົ້າມາເທົ່ານັ້ນແຫຼະຄົນເຮົາ. ນອກຈາກຫັ້ນແລ້ວຊິໝົດຊີວິດແລ້ວ. ບໍ່ເປັນຫຍັງ ຕາບໃດທີ່ຍັງມີລົມຫາຍໃຈຢູ່ເນາະ. ໂດຍໆໆ. ຄົນເຮົາບໍ່ມີໜ້ອຍກໍມີຫຼາຍຫັ້ນແຫຼະ. ໂດຍໆ. ຕໍ່ໄປຖ້າເຮົາດຸເຮົາໝັ່ນ ເຮົາກໍຍັງຊິໄດ້ຢ່າງດຽວກໍຄື ໂດຍໆ. ຕາເນາະ ຕາບໍ່ເຫັນຮຸ່ງປານໃດເນາະ. ໂດຍໆ ຕາໃນໝູ່ ໂຕນີ້ແຫຼະໂຕພາຫາກິນ ໂຕພາເຮົາເຮັດບໍ່ໄດ້ ໂຕເຮົາເຮັດບໍ່ໄດ້ ທຳບໍ່ໄດ້. ແມ່ນໆ. ໄປກາງຄືນກໍບໍ່ໄດ້ ບໍ່ຖືໝໍ້ໄຟ ຊ່ຳນີ້ກໍ ອັນໄປຢູ່ໂຄກຢູ່ປ່າຢາກຫຼົງແຫຼະ. ເນາະ ຫຼົງເລີຍ ເພາະມັນຕ່າງເດ້ ຕາເຮົາມັນມົວນີ້ ມັນຫຼົງ ຢາກຫຼົງໄປເຮົາແຫຼະ ລ້ຽວຫັ້ນລ້ຽວນີ້ຢູ່ໄດ້ ຢາກມົວຕາ. ຄືເຈົ້າຂາດແຕ່ຕາເນາະ. ໂດຍໆ. ຖ້າວ່າບໍ່ຂາດຕານີ້ຄືຊິຫາກິນສະບາຍຢູ່ເນາະ. ໂດຍໆ ໂດຍ. ນີ້ແຫຼະເປັນຂໍ້ເສຍຂອງລາວ ພີ່ນ້ອງເນາະ ກໍບໍ່ຕິເພິ່ນ ພີ່ນ້ອງເອີຍ ເພິ່ນກໍຫາກິນຍາກ ຫາກິນຍາກ ຕາອີ່ຕົນເພິ່ນຢູ່ ພີ່ນ້ອງເອີຍ ມີແຕ່ຊາວບ້ານເນາະ ຍື່ນມື ໂດຍໆ ຊ່ອຍ ເຂົາຍື່ນ ເລັກນ້ອຍ ຜູ້ຄິດເຫັນກໍໃຫ້ ຫາກຂໍຫຼາຍເທື່ອ ຕົວເອງກໍຂໍຫຼາຍເທື່ອ ແມ່ນໆ ລະອາຍ. ແມ່ນ ລະອາຍກໍແມ່ນ ບ່ອນນີ້ ເກງໃຈເພິ່ນ ລະອາຍ ເກງໃຈໂພດ ໂອ້ ອົດເອົາກໍອົດ ຕາມຄາບສອງຄາບນີ້ນະ. ອໍ ເທື່ອເປັນມື້ເພິ່ນບໍ່ໄດ້ກິນກໍມີເດ້ລູກ ແມ່ນເວົ້າດອກ. ເນາະ ເຄີຍກິນເຂົ້າແຫ້ງຢູ່ບໍ່? ກິນ. ເຄີຍຢູ່ບໍ່? ແບບປະໄວ້ມັນແຫ້ງບໍ່? ໂດຍ ໂດຍ. ອົດໄວ້ເນາະ ເອົາໄວ້ກິນອີກເທື່ອ. ກິນ ກິນເລັກນ້ອຍຫັ້ນແຫຼະ ປັບມັນບໍ່ມີຫັ້ນ ກິນເລັກນ້ອຍ ຖ້າປັ່ນນີ້ກໍພໍ ກອບໜຶ່ງແລ້ວກໍເອົາ ໃສ່ປາກ ລອກນ້ຳແລ້ວກໍແລ້ວ. ໂອ້ ໃນນັ້ນນະ ມັນເປັນອັນນັ້ນໄດ໋ລູກ. ຄຶກລຳບາກກາກຳອີ່ຫຼີຕົວເອງ. ເຄີຍຄິດເທື່ອໜຶ່ງບໍ່ວ່າຢາກຈາກໂລກນີ້ໄປ ຢາກຈົບຊີວິດເຈົ້າຂອງ? ໂອ້ ກໍຄິດແລ້ວ ຢາກຄິດຫຼາຍເທື່ອອີ່ຫຼີດອກ ຄິດໄດ້ ໂດຍໆ ມັນຄິດໄດ້ ຄວາມຄິດຮອດຄິດເຖິງມັນບໍ່ມີແຫຼະ. ໄປຫຼິ້ນໄປຫົວນຳໝູ່ກໍມັນໂຕເອງບໍ່ຊື່ນໃຈແລ້ວ ມັນບໍ່ມີຫຍັງ ເງິນທອງກໍບໍ່ໄດ້ ບໍ່ຫານະເຂົ້າໄປໝູ່ ຫາໝູ່ໄດ້ ບ່ອນມັນບໍ່ມີ ໝູ່ກໍບໍ່ຢາກຄົບເນາະ. ໂດຍໆ ຈົນເຂົາບໍ່ຢາກເຫັນໜ້າເຮົາກໍມີ. ພີ່ນ້ອງເອີຍ ສາທຸແຫຼະ ໄດ້ກິນໄດ້ ໂດຍໆ ໄດ້ກິນເຂົ້າໜອກເຂົ້າໜົມ. ໄປ ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີລູກ ແຕ່ນີ້ຕໍ່ໄປ ອ່ະ. ໂດຍ ໂດຍ. ພີ່ນ້ອງກິນນ້ຳ ໃຫ້ເພິ່ນກິນນ້ຳກ່ອນບັດນີ້. ເອົ້າ ກໍມີແຕ່ສູ້ຊີວິດໄປເລື້ອຍໆຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ບັດນີ້ກໍມີແຕ່ໃຫ້ພໍ່ດຳເນີນຊີວິດໄປເລື້ອຍໆ. ໂດຍ ໂດຍ ໂດຍ. ບໍ່ ຢ່າຄິດແບບເກົ່າເດີບັດນີ້ເດີ. ໂດຍ ໂດຍ. ໃຫ້ຄິດສະບາຍໆ ກໍມີຫຍັງກິນໄປ. ເຫັນໝູ່ຄູ່ແລ້ວບັດຊື່ນໃຈແດ່ຈັກໜ້ອຍ ຫັ້ນຜູ້ດຽວນີ້ ໂອ້ ອຸກອັ່ງອີ່ຫຼີບັດນັ້ນນະ ຈະເປັນອັນນີ້. ແມ່ນ. ຕ້ອງບໍ່ໄດ້ມາແຕ່ພໍ່ແຕ່ແມ່ເດ້. ມາຢູ່ນຳໝູ່ຊື່ ອັນພໍ່ບໍ່ເຫັນ ແມ່ຫັ້ນ ຕ້ອງບໍ່ໄດ້ແຕ່ເກົ່າ ແມ່ນວ່າ ເທົ່າດຽວນີ້ມັນໄດ້ ບໍ່ໄດ້ແຕ່ເກົ່າ ແຕ່ເກີດເປັນຄົນ ຕ້ອຍຕ່ຳມາລີຊີວິດຊີວານີ້ກໍໄດ້. ແມ່ນພະລຳພະດີນີ້ຫັ້ນ. ໂອ້ ເນາະ. ໂດຍ ຕອນນີ້ກໍໄດ້ ຊິວ່າຈັ່ງໃດພີ່ນ້ອງເອີຍເນາະ. ກໍມີແຕ່ວ່າດຳເນີນຊີວິດໄປເລື້ອຍໆນັ້ນແຫຼະ. ໂດຍ ໂດຍ ໂດຍ. ຄິດຄືເກົ່າ. ໂດຍ. ຍາມມີຮັບຈ້າງ ສິ່ງທີ່ເຮົາເຮັດໄດ້ກໍເຮັດໄປ. ໂດຍ ໂດຍ ໂດຍ. ມັນເຮັດເຂົາກໍບໍ່ຈ້າງແພງ ເຮົາເຮັດ. ສ່ຳເຮົາເຮັດຫັ້ນແຫຼະ. ເອີ ສ່ຳເຮົາເຮັດໄດ້ໜຶ່ງກໍແກ່ເຂົາກໍໂອຍຊະລາແລ້ວນະ ບ່ອນເຮັດບໍ່ໄດ້ ຍໍໄມ້ຍໍຕອກກໍບໍ່ໄດ້. ແມ່ນ. ຫາເງິນຫາຄຳມັນຍາກ ດຽວນີ້ມັນເງິນຂີ້ໄຫ້ ບ່ອນຜູ້ມີກໍມີອີ່ຫຼີລະ ເງິນນີ້ກໍໄດ້ ມັນແມ່ນວ່າເວົ້າໄດ້ ບ່ອນຜູ້ບໍ່ມີກໍບໍ່ມີ. ຄືຂ້ອຍຈົນບໍ່ມີພໍກີບ ເພິ່ນມີ ຮອດ 10 20 ພັນກໍບໍ່ຢາກໄດ້ ມັນເປັນອັນນັ້ນເນາະ ລູກເອີຍ ເວົ້າຄວາມສັດຊື່ແຫຼະ ອັນນີ້ກໍໄດ້. ແມ່ນແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ ໂດຍ. ຕາບໃດທີ່ເຮົາຍັງມີແຂ້ງມີຂາຢູ່ ໂດຍ ກໍເຮັດໄປສ່ຳເຮົາເຮັດໄດ້ຫັ້ນແຫຼະ ພໍ່ເອີຍ. ໂດຍ ໂດຍ. ກິນສ່ຳເຮົາມີ ມີສ່ຳເຮົາທີ່ກິນນີ້ແຫຼະ. ໂດຍ ໂດຍ ໂດຍ. ຂໍໝູ່ຫຼາຍກໍບໍ່ໄດ້. ແມ່ນ ໆ ເວົ້າໝູ່ກໍຜິດ. ແມ່ນ ເຮົາມັນບໍ່ເວົ້າໄດ້ ບໍ່ເວົ້າໄດ້ ເວົ້າຜິດ. ເອີ ບໍ່ເວົ້າ ບໍ່ເວົ້າອີກ ບໍ່ເວົ້າ ຢູ່ເສີຍ ມີແຕ່ເສີຍ ນິດໜ້ອຍມາຫຼິ້ນມາຫົວນຳກະເວົ້ານຳເຂົາ. ບໍ່ໄດ້ຄຽດບໍ່ໄດ້ຮ້າຍເຂົາດອກ. ແມ່ນ ເພາະວ່າເຮົາເປັນແບບຊີ້ ເຮົາ ເຮົາມັນທຸກອີ່ຫຼີຫຼໍ ກ່ອນກວ່າໝູ່ອີກ ທຸກນີ້ ຄວາມທຸກ ໂອ້ ຫຍຸ້ງຍາກອີ່ຫຼີຫຼໍ. ໂດຍ ໂດຍ. ຄຸບຫັ້ນຂວານີ້ ຢ້ານຜິດໝູ່ກໍປານນັ້ນ ໃໝ່ອີກ ໝູ່ໃໝ່ ໝູ່ກໍບໍ່ທັນໄດ້ໃໝ່ຈັກເທື່ອດອກ ແຕ່ເກີດເປັນຄົນນະ ແຕ່ບໍ່ໄດ້ຜິດຜ່ານບ້ານຜ່ານເມືອງເນາະ. ເພິ່ນບໍ່ໃໝດອກ ໂດຍ ເພິ່ນກໍເບິ່ງ ເຮົາບໍ່ມີແນ່ ແມ່ນແຫຼະ ເຮົາບໍ່ມີ ເພິ່ນ ກໍ ເຮົາບໍ່ມີ ເພິ່ນກໍອະໄພ ມີແຕ່ເພິ່ນຊິຮ້າຍຊິວ່າຊື່ໆ ໂດຍ ເພິ່ນຢາກຮ້າຍກໍໄດ້ ໂດຍ ແຕ່ເພິ່ນຊິໃໝຍັງບໍ່ມີດອກ ໂດຍ ເຮົາຊິເອົາຫຍັງໄປໃຫ້ເພິ່ນເນາະ ໂດຍ ໂດຍ ຊິເອົາຫຍັງໄປໃຫ້ ເພິ່ນກໍເຫັນຢູ່ເດ້ ເພິ່ນກໍຫຼຽວເບິ່ງ ເພິ່ນກໍມີຕາເດ້ ເບິ່ງເດ້ ມັນກະແນວເຂົາເພິ່ນບໍ່ໃໝ ເວົ້າຜິດພາດຈັ່ງໃດຈັກໜ້ອຍ ເພິ່ນກໍຢູ່ອະໄພ ວ່າມັນບໍ່ມີຫຍັງໃດ ໂດຍ ໄປຫາມັນ ໄປເວົ້າມັນເດ້ ໂອເຄ ກໍແລ້ວໄປແນວນັ້ນນະ ແມ່ນໆ ເຮັດແນວໃດ ມີແຕ່ໃຫ້ພໍ່ຢູ່ເສີຍໆ ເພິ່ນເວົ້າຫຍັງກໍບໍ່ປາກບໍ່ຕິງ ໂດຍ ໂດຍ ແນວນັ້ນແຫຼະ ແມ່ນໆ ບໍ່ຕອບໂຕ້ເພິ່ນ ໂດຍ ໂດຍໆ ສາລະກໍມີແຕ່ທາງມື້ໜ້າມື້ໃນກໍຊິມາຢ້ຽມມາຢາມໃໝ່ເດີ ໂດຍ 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 ກໍໃຫ້ທາງທີມງານເຮົາກຳລັງຊິເຂົ້າມາພີ່ນ້ອງເນາະ ໂດຍ ໂດຍ ໃຫ້ທີມງານເຮົາເຂົ້າມາຢ້ຽມມາຢາມຕໍ່ໄປ ໂດຍ ວ່າຊັ້ນເນາະ ໂດຍ ໂດຍ ເອົາ ສະບາຍດີເດີພໍ່ເດີ ສະບາຍດີ ໂດຍ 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 ໂອ້ຍ ຂອບໃຈ. ເນາະພີ່ນ້ອງ ເລື່ອງລາວຂອງພໍ່ສົມກໍປະມານນີ້ເນາະພີ່ນ້ອງ ກໍຄືເພິ່ນກໍຢູ່ປ່າຢູ່ດອນກໍຫຼາຍເປັນ 10 ປີແລ້ວເນາະພີ່ນ້ອງເນາະ ທີ່ເພິ່ນບໍ່ໄດ້ກິນອາຫານແບບວ່າແຊບໆນົວໆເນາະ ກິນກໍມີແຕ່ຂອງທຳມະຊາດປົກກະຕິ ເຊັ່ນໝາກໄມ້ໝາກຕອກ ກິນກັບເຂົ້າໝາກມ່ວງປະມານນີ້ເນາະ ເຂົ້າກໍມື້ກິນມື້ບໍ່ກິນວ່າຊັ້ນຊະເນາະ ມື້ນີ້ກໍເລີຍມີໂອກາດພີ່ນ້ອງ ທາງບ່າວນ້ອຍກໍຊື້ຂອງກິນມາ ແລ້ວກໍທາງທີມງານກໍຈັກໄດ້ຫຍັງ ກໍມີແຕ່ວ່າໄປຮັບໄປຊົມເບິ່ງນຳຊ່ອງບ່າວຍາ ບ່າວຫຼ້າ ບ່າວພອນເນາະພີ່ນ້ອງ ເພິ່ນກໍຊື້ເຄື່ອງຊື້ຂອງມາຝາກ ຄົນລະເລັກຄົນລະໜ້ອຍ ຄົນລະໄມ້ຄົນລະມື ຊ່ອຍກັນໄປພີ່ນ້ອງເອີຍເນາະ ບ່າວນ້ອຍກໍໄດ້ຂອງກິນ ກໍທາງທີມງານກໍໄດ້ຫຍັງກໍໄປຮັບຊົມຮັບຟັງນຳຊ່ອງເພິ່ນເລີຍເນາະພີ່ນ້ອງເນາະ ກໍຄືທາງພໍ່ເພິ່ນນີ້ພີ່ນ້ອງເອີຍ ແບບວ່າເພິ່ນບໍ່ເຫັນຮຸ່ງເນາະພີ່ນ້ອງ ພະຍາຍາມຢາກໄປຫາກິນຢູ່ພີ່ນ້ອງເນາະ ແຕ່ວ່າເພິ່ນນັ້ນຕາບອດສີບໍ ຫຼືວ່າຈັ່ງໃດ ແບບວ່າຂອບຕາເພິ່ນນະສີເທົາ ສີຫຍັງກໍເພິ່ນນັ້ນນະ ສີຂາວ ສີໝອກໆນີ້ແຫຼະ ເພິ່ນວ່າ ບ່າວນ້ອຍກໍບໍ່ຮູ້ຄືກັນ ບ່າວນ້ອຍສັງເກດເບິ່ງຕາເພິ່ນເນາະ ເພິ່ນກະແບບບໍ່ເຫັນຮຸ່ງ ຫາກິນຍາກ ອາໄສແຕ່ຊາວບ້ານຍື່ນຄົນລະເລັກຄົນລະໜ້ອຍ ພໍ່ບ້ານຊ່ວຍຄົນລະໄມ້ຄົນລະມືຫັ້ນແຫຼະເນາະ ກໍຄືທາງພໍ່ບ້ານເພິ່ນກະຊ່ອຍ ກໍຄືຊ່ອຍແບບວ່າຕິດຕໍ່ທາງທີມງານມາ ໃຫ້ມາພິຈາລະນາເບິ່ງເພິ່ນນີ້ແຫຼະເນາະ ມາຖ່າຍທຳເພິ່ນນີ້ແຫຼະ ບ່າວນ້ອຍກໍເລີຍກັບທີມງານກໍມີໂອກາດພີ່ນ້ອງເນາະ ແຕ່ມື້ວານນີ້ແຫຼະເຂົ້າມາຫາເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ ແລ້ວກະອີກຢ່າງທາງພໍ່ເພິ່ນກໍບໍ່ໄດ້ລັກບໍ່ໄດ້ໂລບ ບໍ່ໄດ້ລັກບໍ່ໄດ້ເລັມເນາະພີ່ນ້ອງ ບ່າວນ້ອຍຕິດໃຈທີ່ເພິ່ນເປັນຄົນສັດຊື່ພີ່ນ້ອງເນາະ ເພິ່ນກະໃຫ້ກະກິນ ບໍ່ໃຫ້ກະກິນ ແລ້ວກະທາງຊາວ ແລ້ວເພິ່ນກະບໍ່ມີບັນຫາກັບຊາວບ້ານປະມານນີ້ເນາະ ເພິ່ນເລົ່າເລື່ອງມາກໍຄືແບບວ່າເພິ່ນແບບບໍ່ໄດ້ຕອບໂຕ້ ຫຼືວ່າເວົ້າງ່າຍໆກໍເປັນຄົນເກງໃຈເນາະ ແບບວ່າ ເກງໃຈຊາວບ້ານ ແບບຢ້ານແຕ່ເພິ່ນຮ້າຍເພິ່ນຜິດເພິ່ນຖຽງ ຖ້າວ່າເພິ່ນຮ້າຍ ບ່າວນ້ອຍກໍໄດ້ບອກເພິ່ນວ່າບໍ່ໃຫ້ຜິດໃຫ້ຖຽງກັນເນາະ ເພາະວ່າເຮົາຢູ່ສະພາບແບບນີ້ແລ້ວ ເຮົາກໍບໍ່ຄວນໄປວ່າເພິ່ນເນາະ ເພິ່ນຊິວ່າແນວໃດກໍຢ່າ ພີ່ນ້ອງເນາະ ເພາະວ່າເຮົາກໍອາໄສທາງຊາວບ້ານເພິ່ນຢູ່ ວ່າຊັ້ນຊະເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.